ມື້ນີ້ພໍດີແພັກເຄື່ອງໄປຝາກໃຫ້ລູກຄ້າແລ້ວໆ ກັບມາສວນມັນຕົ້ນໜ້ອຍໜຶ່ງເນາະ ມານັ່ງພັກຜ່ອນຕອນນີ້. ພໍດີປົກກະຕິບ່າວພອນວິໄລກໍບໍ່ໄດ້ເລື່ອນເບິ່ງທາງຄອມເມັນເນາະ ຕອບລູກຄ້າມີແຕ່ຕອບທາງແມັດເຊັນເຈີ ກັບວັອດແອັບ ແລະ ກັບເບີໂທເນາະ ຕອບແຊັດລູກຄ້າທີ່ສັ່ງຊື້ຢາດີຕັງສົ່ງ. ແຕ່ມື້ນີ້ບ່າວພອນວິໄລມີເວລາໄດ້ມາເຄຍເບິ່ງຄອມເມັນເນາະ ເຄຍໄປເຄຍມາໄດ້ມາເຫັນຄອມເມັນຜູ້ນີ້ເນາະ ລາວເວົ້າໃຫ້ຂ້ອຍວ່າ ຜູ້ເປັນເມຍຢູ່ໄປກໍອາຍເຂົາ ຍ້ອນຜົວໂຕເອງເປັນແບບນີ້ຫັ້ນແຫຼະ ເມຍຈັ່ງໜີປະ ກະຊິປະມານນີ້ເນາະ ລາວເວົ້າ. ຄັນວ່າຊິບໍ່ຕອບກໍຄ້າງຄາໃຈ ເບິ່ງຮູບໂປຣໄຟລ໌ລາວນີ້ກະຄົນຫຼໍ່ ຄົນຈົບ ຄົນງາມເນາະ ນຸ່ງເສື້ອນຸ່ງໂສ້ງ ຄົນມີຫຸ່ນ ຄົນມີຮອຍເນາະ ຄືຄົນມີລະດັບຄວາມຮູ້ ຈັ່ງຖ່າຍຮູບນຳຍົນ ນຳເຄື່ອງບິນ ກະຊິປະມານນີ້ເນາະ. ແຕ່ວ່າຂ້ອຍຊິຖາມເຈົ້າດູເນາະ ສາເຫດຄອບຄົວທີ່ຂ້ອຍປະກັນນີ້ ເຈົ້າຮູ້ຫວາ? ເຈົ້າໄປສືບນຳໃຜມາ? ໄປຖາມນຳໃຜມາ? ໄປເອົານຳໃຜມາ? ຄຳເວົ້າຄຳນີ້ວ່າຜົວເມຍຂ້ອຍປະກັນ ວ່າເມຍຂ້ອຍໜີປະຂ້ອຍ ເຈົ້າຮູ້ວ່າເມຍຂ້ອຍໜີປະຂ້ອຍ ຫຼືວ່າຂ້ອຍໜີປະເມຍຂ້ອຍ? ໃຜໜີປະໃຜ? ແລ້ວສາເຫດມັນເປັນແນວໃດພວກຂ້ອຍຈັ່ງປະກັນ? ຄອບຄົວເປັນຫຍັງ? ຜິດຖຽງກັນນຳເລື່ອງຫຍັງ? ບໍ່ມີຄວາມສຸກນຳເລື່ອງຫຍັງເນາະ? ນຳເງິນນຳຄຳບໍ? ນຳການເລາະການທ່ຽວບໍ? ຫຼືວ່າຊິເປັນການຢູ່ການກິນ ນຳລູກນຳເຕົ້າ ຫຼືຜິດນຳພໍ່ນຳແມ່ ຫຼືຄວາມສຸກອັນອື່ນໆບໍ? ເຈົ້າຮູ້ວ່າພວກຂ້ອຍເປັນແນວໃດ ພວກຂ້ອຍຈັ່ງປະກັນ? ເຮັດແນວໃດເຈົ້າຄືຮູ້ວ່າເມຍຂ້ອຍໜີປະຂ້ອຍ? ຖາມເບິ່ງແມ້ທຸກຄົນ ເມຍຂ້ອຍໜີປະຂ້ອຍນະ ເຈົ້າຮູ້ນຳໃຜວ່າເມຍຂ້ອຍໜີປະຂ້ອຍ? ຂ້ອຍປະເມຍຂ້ອຍນີ້ນະ ມີໃບຢ່າຮ້າງລຽບຮ້ອຍ ປະດ້ວຍທາງການການເມືອງ ມື້ໄປເຊັນໃບຢ່າຮ້າງ ກອດຄໍກັນເຊັນໃບຢ່າຮ້າງ ຄວາມຮັກແພງກັນ ເປັນພີ່ເປັນນ້ອງ ເປັນໝູ່ເປັນຄູ່ ເປັນພໍ່ໃຫ້ລູກ ເປັນແມ່ໃຫ້ລູກ ບໍ່ໃຫ້ຂາດເຂີນ ບໍ່ໃຫ້ລູກເປັນປົມດ້ອຍ. ເຖິງເຮົາຊິປະກັນກະຢ່າ ລະຫວ່າງພໍ່ກັບແມ່ ໃຫ້ເປັນແມ່ຂອງລູກ ພໍ່ຂອງລູກ ຢູ່ທ່ຽງໝັ້ນສະເໝີ ຄືໄມ້ນີ້ ບໍ່ຫັກບໍ່ໂກ້ຍ ຢູ່ໃຫ້ມັນທ່ຽງໃຫ້ມັນໝັ້ນ ເປັນຫຼັກເປັນເສົາໃຫ້ລູກໃຫ້ເຕົ້າ ລະຫວ່າງສອງກ້ຳສອງຝ່າຍ ພວກຂ້ອຍປະກັນເນາະ. ແລ້ວສາເຫດປະກັນ ແມ່ນເຈົ້າຮູ້ວ່າເມຍຂ້ອຍໜີປະຂ້ອຍ ແມ່ນເຈົ້າຮູ້ນຳໃຜ ໄປສືບນຳໃຜມາ? ຂ້ອຍຊິເວົ້າໃຫ້ເຈົ້າຟັງເດີ ຄັນເຈົ້າຢາກຮູ້. ຄົນເຮົາທຸກໆຄົນເກີດມາຢູ່ໃນໂລກນີ້ ຢູ່ກ້ອງລຸ່ມຟ້ານີ້ເນາະ ເວັ້ນສະຈາກໃຜບໍ່ໄດ້ ການປະການຮ້າງກັນ ບໍ່ວ່າແຕ່ນ້ອຍໜຸ່ມຍິງສາວ ຜູ້ບ່າວຜູ້ແພ້ວ ເອົາກັນເມີ ສ້າງຄອບຄົວເມີ ຫຼືວ່າຊິເປັນຜູ້ເຖົ້າຜູ້ແກ່ ອາຍຸ 40 50 ກໍແລ້ວແຕ່ເນາະ. ບຸນວາສະໜາ ບຸນກຸສົນ ມັນບໍ່ແມ່ນຂາດມາ ຊິບໍ່ແມ່ນເນື້ອຄູ່ກັນມາຕັ້ງແຕ່ຟ້າແລ້ວ. ມັນຊິສ້າງຄອບຄົວນຳກັນໄດ້ 10 ປີ 20 ປີກໍຢ່າ ຊິມີລູກມີເຕົ້ານຳກັນເປັນ 10 ເປັນ 20 ຄົນກໍແລ້ວແຕ່ເນາະ ມັນກໍບໍ່ໝັ້ນບໍ່ຍືນ ມັນກໍບໍ່ໝັ້ນບໍ່ທ່ຽງ ບໍ່ມີແນວໜຶ່ງກໍມີແນວໜຶ່ງ ສິ່ງທີ່ເຮັດໃຫ້ເຮົາບໍ່ຖືກກັນ ຈັ່ງປະກັນເນາະພີ່ນ້ອງ. ເຈົ້າຕ້ອງຄິດເບິ່ງແນວນັ້ນເນາະ. ເຈົ້າກໍຍັງບໍ່ຮູ້ທຸກມື້ນີ້ວ່າຄອບຄົວເຈົ້າ ເມຍເຈົ້າຊິປະເຈົ້າມື້ໃດ ແລ້ວເຈົ້າຊິປະເມຍເຈົ້າມື້ໃດ ເຈົ້າຊິຮູ້ວ່າເມຍເຈົ້າຊິໄປຫຼິ້ນຊູ້ມື້ໃດ ຊິໄປຫຼິ້ນບ່າວມື້ໃດ ແລ້ວເຈົ້າອອກຕ່າງແຂວງໄປນີ້ໄປຫັ້ນ ອອກຈາກເມຍເຈົ້າໄປ ເມຍເຈົ້າກໍບໍ່ຮູ້ອີກວ່າເຈົ້າຫຼິ້ນຊູ້ ໄປນອນນຳຜູ້ໃດ ໄປນອນນຳຜູ້ສາວຄົນໃດເນາະ. ບໍ່ມີໃຜຕັດສິນໃຈໄດ້ ບໍ່ມີຜູ້ໃດຄາດຄະເນໄດ້. ຄົນເຮົາທຸກມື້ນີ້ ທຸກໆຄົນເກີດມາຢູ່ໃນຊາດນີ້ ຕັ້ງແຕ່ອອກຈາກຮູຫີພໍ່ຮູຫີແມ່ມາເນາະ ວ່າມັນຊິສົມບູນແບບໝົດທຸກຄົນ ບໍ່ມີຄວາມສົມບູນແບບເນາະ. ອັນໜຶ່ງນະ ຄົນເຮົາ ບໍ່ວ່າແຕ່ຜູ້ໃດກໍແລ້ວແຕ່ ລະຫວ່າງຄອບຄົວຜົວເມຍເນາະ ຄັນຊິມາຜິດມາຖຽງ ມາທັບມາຕີກັນຈົນເລືອດຕົກຢາງອອກ ເປັນແນວບາງບຸກຄົນຫັ້ນນະເນາະ ທັບກັນຈົນເນົ່າຈົນນຸ້ມ ຕາກ້ຳຕາຊ້ຳຕາບວມໄປເນາະ. ຂ້ອຍບໍ່ເຮັດແນວນັ້ນ ຂ້ອຍ ຄົນເຮົາທຸກໆຄົນ ໃຜກໍມີເລືອດມີເນື້ອ ໃຜກໍມີຫົວໃຈ ມີພໍ່ມີແມ່ ມີອ້າຍມີນ້ອງ. ຄັນບໍ່ມັກບໍ່ຮັກແລ້ວ ເວົ້າກັນດ້ວຍຄວາມດີ ສົ່ງຂ່າວຍາດຕິພີ່ນ້ອງ ປອງດອງຮັກແພງກັນ ມາໂອ້ມາລົມທັງສອງກ້ຳສອງຝ່າຍ ລະຫວ່າງພໍ່ແມ່ພີ່ນ້ອງ ລະຫວ່າງພໍ່ຕາແມ່ນາຍ ດອງຕໍ່ດອງ ໃຫ້ລົມກັນໃຫ້ມັນສອດຄ່ອງ. ຊິເອົາກໍເອົາ ຊິປະກໍປະ ຊິຮ້າງກໍຮ້າງ ຢ່າງເປັນທາງການໃຫ້ມັນດີ ມັນຈັ່ງບໍ່ມີຜິດບໍ່ມີໄພ ສັງຄົມຈັ່ງບໍ່ໄດ້ເຮືອບຮ້ອນເຮືອເຮົາ. ມັນຈັ່ງມີໜ້າມີຕາ ປະກັນດ້ວຍຄວາມເໝາະສົມ ປະກັນດ້ວຍຄວາມສົມໃຈເນາະ. ຜູ້ໃດໄປກໍດີ ຜູ້ໃດໄປທາງນີ້ກໍດີ ຜູ້ໃດໄປທາງນັ້ນກໍດີເນາະ. ບໍ່ມີຜິດມີຖຽງກັນ ປະຮ້າງດ້ວຍຄວາມເໝາະສົມ ດ້ວຍຄວາມສົມກຽດສົມສັກສີ ຄຳວ່າເປັນຜູ້ຊາຍ ແລ້ວຄຳວ່າເປັນຜູ້ຍິງເນາະ. ຄົນເຮົາ ອັນໃດກໍບໍ່ສູ້ຄວາມດີ ຊິມາທັບມາຕີກັນເຮັດຫຍັງ? ຄັນບໍ່ຮັກບໍ່ມັກແລ້ວກໍສົ່ງພໍ່ສົ່ງແມ່ເຂົາ. ຊັບສິນມີອີ່ຫຍັງທີ່ສົມສ້າງມານຳກັນເນາະ ກໍແບ່ງປັນກັນ ຜູ້ໃດໄດ້ຫຼາຍ ຜູ້ໃດໄດ້ໜ້ອຍ ທາງໃດໜັກ ທາງໃດເບົາ ຜູ້ໃດຜິດ ຜູ້ໃດຖືກ. ກົດໝາຍບ້ານເມືອງ ເຂົາເຈົ້າຫາກຊິແບ່ງກັນໄປຕາມນັ້ນ. ເຮັດຫຍັງມັນກໍມີພັກມີລັດ ມັນກໍຍັງມີກົດໝາຍບ້ານເມືອງເນາະ. ມີນາຍບ້ານ ມີກອງຫຼອນປ້ອງກັນເນາະ ການຈັດຕັ້ງ ເຮັດອັນໃດກໍໃຫ້ມັນຕາມສົມມາພາຄວນເນາະ. ປະກໍປະ ຢາກຮ້າງກໍຮ້າງ ໃຜຊິບັງຄັບເຮົາໄດ້? ຜົວເຮົາ ເມຍເຮົາ ໃຜຊິຕັດສິນໄດ້? ຄົນຢູ່ໃກ້ຄຽງບໍ່ຮູ້ວ່າຄອບຄົວເຮົາມີຫຍັງເປັນຫຍັງນຳກັນ ຊິມີໃຜຮູ້ເນາະ. ສະນັ້ນແລ້ວ ປ້າຂ້າງບ້ານຫ້າມສອດ ຫ້າມເວົ້າເລື່ອງຄອບຄົວຄົນອື່ນເນາະ. ເຊົາເນາະ. ບໍ່ເວົ້າວ່າຜູ້ນັ້ນ ເປັນແນວນີ້ເມຍມຶງຈັ່ງປະ ເປັນແນວນັ້ນເມຍມຶງຈັ່ງຮ້າງ ມັນເປັນແນວນັ້ນນະ ມັນເປັນແນວນີ້ນະ ອີອັນນີ້ບໍ່ດີນະ ຜົວມັນຈັ່ງປະ ອີອັນນັ້ນ ອີອັນນີ້ ກະລີເຖື່ອນກະລີເອີຍ ເວົ້າແນວນັ້ນເວົ້າແນວນີ້. ສະນັ້ນແລ້ວ ຫ້າມເວົ້າໃຫ້ຜູ້ໃດເດັດຂາດເນາະ. ເບິ່ງໜ້າແຂ້ງຂອງຕົວເອງກ່ອນ ເບິ່ງຄອບຄົວຂອງຕົວເອງກ່ອນ ເບິ່ງຈຸດໝາຍປາຍທາງຂອງຕົວເອງ ອະນາຄົດທາງໜ້າ ວ່າຕົວເອງຈະເປັນແນວໃດ ມັນສົມບູນແບບແລ້ວບໍ່ເນາະ. ທຸກໆຄົນເຮົາ ຄັນບໍ່ຫຼັບຕາ ຄັນບໍ່ຄາດເຈີໄປ ບໍ່ມີຄວາມສົມບູນແບບເນາະ. ອະນາຄົດຍັງຍາວໄກ ບໍ່ຮູ້ວ່າເຮົາຈະເປັນແນວໃດ ແລ້ວເຮົາມົວເມົາງົມງາຍ ຟ້າວເວົ້າໃຫ້ແຕ່ຄົນອື່ນເນາະ ບັດສຸດທ້າຍມາຜົນສະທ້ອນກັບຄືນມາຫາຕົວເອງໝົດເນາະ. ສິ່ງທີ່ບໍ່ເກີດກໍເກີດ ສິ່ງທີ່ບໍ່ເປັນກໍເປັນ ແນວນັ້ນແຫຼະ. ອັນຄົນທີ່ວ່າມັກສອດຮູ້ສອດເຫັນເລື່ອງຄົນອື່ນເນາະ ເລື່ອງເຂົ້າຕົວເອງກໍມີ ບາງຄົນຈາປະຈາເນາະ. ຟ້າວຢາກຮູ້ຟ້າວຢາກເຫັນ ແມ່ນມັນໄດ້ຫຍັງອັນເວົ້າຂວັນຄົນອື່ນ ແລ້ວມັນໄດ້ຫຍັງອັນເວົ້າໃຫ້ຄອບຄົວຄົນອື່ນເປັນແນວນັ້ນເປັນແນວນີ້ເນາະ. ມັນໄດ້ເງິນໄດ້ຄຳ 10 ໂລ 20 ໂລ ເພິ່ນວ່າ ແມ່ນຜູ້ໃດມາໂຄດມາເກນເຮີເນາະ. ມີແຕ່ເຂົາຈະຈົ່ມ ມີແຕ່ເຂົາຈະດ່າ ມີແຕ່ເຂົາຈະປ່ອຍ ມີແຕ່ເຂົາຈະສາບ ມີແຕ່ເຂົາຈະແຊ່ງເນາະ. ຄົນເປັນສົບເປັນປາບ ຄົນສໍລະແໜ່ເຂົາເອີ້ນເນາະ. ມັກສອດຮູ້ສອດເຫັນເລື່ອງຄົນອື່ນເນາະ ມັນບໍ່ດີເນາະພີ່ນ້ອງເນາະ. ເອົາ ສຳລັບຄລິບນີ້ຝາກພຽງສ່ຳນີ້ພີ່ນ້ອງ. ໃຜມີຄວາມຄິດຄວາມເຫັນແນວໃດໃຫ້ຄອມເມັນມາຫາບ່າວພອນວິໄລ ແລ້ວໃຜມີເລື່ອງມີລາວອີ່ຫຍັງຢາກໃຫ້ບ່າວພອນວິໄລເວົ້າເນາະ ຖ້າຜູ້ໃດເຮັດບໍ່ຖືກບໍ່ຕ້ອງຕາມລະບຽບກົດໝາຍບ້ານເມືອງບໍ ຫຼືວ່າຜູ້ໃດມີຄວາມຂັດຂ້ອງໝອງໃຈກັບເລື່ອງໃດ ເອົາມາໂລດ ບ່າວພອນວິໄລ ຊິເວົ້າໃຫ້ມັນຄັກໆ. ອັນພວກທີ່ວ່າມັກເວົ້າຂວັນຄົນອື່ນ ມັກດ່າຄົນອື່ນ ແລ້ວມັກສະລະແໜ່ ແລ້ວມັກເວົ້າໃຫ້ຄອບຄົວຄົນອື່ນເນາະ ດູຖູກດູໝິ່ນນິນທານີ້ ວ່າມາໂລດພີ່ນ້ອງ. ເອົາ ສ່ຳນີ້ລະ.